ຂໍອຳນວຍພອນສິລິສະຫວັດພິພັດທະນາມົງຄົນ ຂໍຄວາມຜາສຸກ ຄວາມຮົ່ມເຢັນ ຄວາມສົດຊື່ນແຈ່ມໃສ ແຫ່ງຈິດແຫ່ງໃຈ ແຫ່ງສິນແຫ່ງທຳ ຈົ່ງບັງເກີດມີແກ່ພວກເຮົາທ່ານທັງຫຼາຍ ໂດຍສະເພາະກໍຄືຄອບຄົວແມ່ອອກແກ້ວ ຕະຫຼອດເຖິງຄະນະຍາດທັງຫຼາຍທີ່ມີສ່ວນຮ່ວມໃນການທຳບຸນສັງຄະທານມື້ນີ້. ໂອກາດຕໍ່ໄປອາດຕະມາພາບກະຂໍໂອກາດຕາງໜ້າຄະນະສົງ ຈະໄດ້ກ່າວສຳໂມທະນີຍະກະຖາ ອັນເປັນຫຼັກທຳຄຳສອນໃນທາງພຸດທະສາສະໜາ ເພື່ອສະດັບສະຕິປັນຍາຂອງພວກເຮົາທ່ານທັງຫຼາຍ ສືບຕໍ່ໄປຕາມສົມຄວນແກ່ໂອກາດ ແລະ ເວລາອັນຈະເພິ່ງມີ. ກໍຂໍໃຫ້ພວກເຮົາທ່ານທັງຫຼາຍຈົ່ງໄດ້ຕັ້ງໃຈສະດັບຮັບຟັງ ເພື່ອຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາສືບຕໍ່ໄປ. ໃນໂອກາດນີ້ ເອົາວາງມືລົງກໍໄດ້. ນັ່ງຟັງ ຄົງຊິໃຊ້ເວລາບໍ່ຫຼາຍດອກ. ກ່າວສຳໂມທະນີຍະຄາຖາ ກໍຄືກ່າວຄຳອະນຸໂມທະນາ ຊື່ນຊົມດີໃຈນຳຄະນະຍາດໂຍມທີ່ໄດ້ທຳບຸນ ເພື່ອເປັນການປະສົມເກສອນ ເຮັດໃຫ້ບຸນຂອງເຮົາມັນຈະເລີນຍິ່ງໆຂຶ້ນໄປ. ເພິ່ນເອີ້ນວ່າອະນຸໂມທະນາ ອະນຸໂມທະນາວັດ. ທີນີ້ ໃຫ້ເຮົາຕ້ອງເຂົ້າໃຈຄຳວ່າບຸນ. ບຸນຄືຫຍັງ? ເປັນຫຍັງເຮົາຈຶ່ງຕ້ອງທຳບຸນດ້ວຍ? ແລະ ເຮົາທຳບຸນເພື່ອຫຍັງ? ແລະ ຈະທຳບຸນໂດຍວິທີໃດ? ເຮົາຕ້ອງທຳຄວາມເຂົ້າໃຈໃຫ້ມັນຊັດເຈນ, ບໍ່ໃຫ້ມັນຄຸມເຄືອ, ເຮົາຈຶ່ງລົງມືທຳ. ບຸນສ່ວນຫຼາຍເຮົາຊິເວົ້າແຕ່ປາຍເຫດນະ ຄືເວົ້າຜົນຂອງມັນຫັ້ນນະ. ເຫັນຄົນຢູ່ດີມີສຸກ, ເຫັນຄົນລ່ຳລວຍ, ເຮົາກໍວ່າເປັນເພາະບຸນຂອງເຂົາ. ອັນນັ້ນຄືປາຍເຫດ, ປາຍເຫດຂອງບຸນ. ຕົ້ນເຫດຂອງບຸນຄືຫຍັງນະ? ຄືການທຳຄວາມດີ, ການທຳຄວາມດີໂດຍກາຍ, ໂດຍວາຈາ, ໂດຍໃຈ. ອັນນີ້ຄືເປັນເຫດ, ເຫດມັນຈັ່ງນຳໄປສູ່ຜົນນະ. ຖ້າເຮົາບໍ່ທຳເຫດໄວ້ແລ້ວ ຜົນມັນຊິມີມາໄດ້ຈັ່ງໃດຫັ້ນນະ? ເພາະນັ້ນຕ້ອງຊອກຫາເຫດ. ຄົນສ່ວນຫຼາຍກໍໄປເວົ້າຕັ້ງແຕ່ປາຍມັນ, ມັນບໍ່ມີປະໂຫຍດ ເວົ້າປາຍມັນ. ຄືເຮົາເຫັນເຂົາລວຍ ເຫັນຊັບເສດຖີ ເຮົາກໍມີແຕ່ໄປຍ້ອງວ່າ ໂອ້ຍ ຊັບເຂົາຫຼາຍ ຈັ່ງຊັ້ນຈັ່ງຊີ້ ອອນຊອນເຂົາ. ເຮົາກໍບໍ່ລວຍດອກ ເພາະວ່າເຮົາບໍ່ສ້າງເຫດ. ເຫັນບໍ່? ເພາະສະນັ້ນຄວນຊອກຫາເຫດ. ບຸນກໍເຊັ່ນກັນ, ເຫດຂອງບຸນ ກໍຄືການທຳຄວາມດີດ້ວຍກາຍ, ດ້ວຍວາຈາ, ດ້ວຍໃຈ. ທຳຄວາມດີທາງກາຍ ເພິ່ນເອີ້ນວ່າກາຍະກຳ. ກຳຄືການກະທຳ, ບໍ່ແມ່ນແນວເລວຮ້າຍເດ້ ອັນຄຳວ່າກຳເຮົາກໍໄດ້. ສ່ວນຫຼາຍເຮົາກໍເພັ່ງໄປໃນທາງທີ່ມັນຜິດ. ເວລາຄົນປະສົບອຸບັດຕິເຫດເພດໄພ ເຮົາກໍຊິປົງສັງເພດວ່າກຳເຂົາໜໍ. ເຫັນບໍ່? ບາດເວລາເຫັນຄົນລວຍເດ້ ເຮົາພັດບໍ່ວ່າກຳເຂົາໜໍ ວ່າບຸນເຂົາໜໍ ເຫັນບໍ່? ເພາະເຮົາເຂົ້າໃຈບໍ່ຕົງບໍ່ຖືກ. ທີ່ຈິງຄຳວ່າກຳກໍເປັນຄຳກາງໆ, ບໍ່ທັນດີ ບໍ່ທັນຊົ່ວ, ມັນຄືການກະທຳນັ້ນເອງ. ບາດນີ້ເຮົາຊິເລືອກທຳ, ເຮົາຊິທຳດີຫຼືທຳຊົ່ວ ບາດນີ້ນະ. ທາງກາຍນະ, ກາຍທຳບໍ່ດີກໍຄືໄປຂ້າສັດນະ. ມັນຊິມີສາມຢ່າງທຳທາງກາຍ. ໜຶ່ງ ຂ້າສັດ ທຳກຳ, ສອງ ລັກຊັບ, ສາມ ປະພຶດຜິດທາງກາມ. ອັນນີ້ຄືທຳກຳບໍ່ດີແລ້ວ. ທີນີ້ທາງວາຈາມັນມີສີ່ ເຮົາຊິໄດ້ທຳບາບທຳກຳ. ໜຶ່ງ ເວົ້າຂີ້ຕົວະ, ສອງ ເວົ້າຄຳຫຍາບ, ສາມ ເວົ້າສໍ່ສຽດ, ສີ່ ເວົ້າເພີ້ເຈີ້. ອັນນີ້ຄືເຮົາທຳບາບທາງວາຈາແລ້ວ. ທີນີ້ທາງໃຈເດ້ ກໍມີສາມບາດ. ເພິ່ນເອີ້ນວ່າກາຍະກຳສາມ ວະຈີກຳສີ່ ມະໂນກຳສາມ. ທາງໃຈນີ້ສາມ. ໜຶ່ງ ເຮົາຄິດໂລບ ເພັ່ງເລັງເລີຍ ຄິດໂລບ ມັນເກີດຂຶ້ນກັບຈິດເດ້ ຄືໂລບຢາກໄດ້ຂອງເຂົາຫັ້ນນະ ຄິດໂລບ ເຮົາກໍເລີ່ມເພັ່ງເລັງແລ້ວບາດນີ້ ເລີ່ມປະຕິບັດການ. ໜຶ່ງ ໂລບຢາກໄດ້ຂອງເຂົາ, ສອງ ຄິດອິດສາແລ້ວບາດນີ້ ລິດສະຍາເຂົາແລ້ວບາດນີ້ ຢ້ານລື່ນ ເຫັນບໍ່ ເຫັນບໍ່? ທາງໃຈໄດ້. ແລ້ວກະພະຍາບາດ ເອົາລະ ມຶງບໍ່ໄດ້ ກູບໍ່ໄດ້ ກູກໍຕ້ອງອາຄາດແລ້ວບາດນີ້. ນີ້ຄືເຮົາສ້າງເຫດໄປເດ້ຫັ້ນ ມັນກໍນຳໄປສູ່ຜົນເດ້ບາດນີ້ ຜົນຂອງມັນ ຜົນມັນກໍພ່ວງແລ້ວຮອດລູກຮອດເຕົ້າພຸ້ນແຫຼະບາດນີ້. ນັ້ນຄືຜົນຈາກການທີ່ທຳບາບ ສ້າງເຫດທາງໃຈຂອງເຮົານະ. ລາງເທື່ອມັນເອົາເຮົາບໍ່ໄດ້ ໄປເອົານຳລູກນຳເຕົ້າເດ້ ທີ່ເຮົາຮັກເຮົາແພງຫັ້ນແຫຼະ ມັນຊິໄປຫຼິ້ນງານຈັ່ງຊັ້ນອີກ. ນັ້ນແຫຼະ ອັນນີ້ຄືໄອ້ຄຳວ່າກຳເນາະ ຄືຄຳກາງ. ທີນີ້ຄຳວ່າບຸນ ເຫດຂອງບຸນຄືການທຳຄວາມດີໂດຍກາຍ ໂດຍວາຈາ ໂດຍໃຈ. ໃຫ້ເຂົ້າໃຈຈັ່ງຊີ້ ມັນທຳໄດ້ງ່າຍໆ ບຸນຫັ້ນນະ. ເຮົາຢູ່ໃສເຮົາກໍທຳໄດ້ ເພາະຮັກສາກາຍ ວາຈາ ໃຈຂອງເຮົາ. ຄົນສ່ວນຫຼາຍຄິດວ່າມັນມີແຕ່ການໃຫ້ທານເທົ່ານັ້ນ. ຈິງໆແລ້ວທາງນຳມາເຊິ່ງບຸນນັ້ນມັນມີຢູ່ 10 ຢ່າງພຸ້ນເດີ ໃຫ້ພວກເຈົ້າຈື່ໄວ້. ເພາະວ່າ ໂອ້ ເຮົາບໍ່ໄດ້ໄປໃຫ້ທານ ເຮົາກໍທຳຢ່າງອື່ນອີກບາດນີ້ ວ່າໃຫ້ມັນໄດ້ຢູ່ຕະຫຼອດວັນທັງວັນຫັ້ນນະ. ພະທາງນຳມາເຊິ່ງບຸນມັນມີຢູ່ 10 ຢ່າງ ຈຳໄວ້. ທາງທີ່ໃຫ້ເຮັດໃຫ້ມັນເກີດເປັນບຸນ ມັນມີຢູ່ 10 ຢ່າງ. ໜຶ່ງ ທານາໄມ. ແຕ່ຊິເວົ້າຂະບວນບຸນໃຫ້ມັນເບິດຊະກ່ອນເນາະ. ບຸນຄືຫຍັງ? ບຸນຄືການທຳຄວາມດີໂດຍກາຍ ວາຈາ ໃຈ. ເປັນຫຍັງເຮົາຈຶ່ງຕ້ອງທຳບຸນດ້ວຍຫັ້ນນະ? ເຫັນບໍ່? ນີ້ຄືຄຳຖາມ. ເພາະສະນັ້ນ ຄັນຊັ້ນເຮົາຊິເຮັດໄປເຮັດຫຍັງຊະ ເຮົາບໍ່ເຂົ້າໃຈແມ່ນບໍ່? ເປັນຫຍັງຈຶ່ງຕ້ອງທຳບຸນວະ? ພະເຈົ້າວ່າ ປຸນຍານິ ປະລະໂລກັດສະມິງ ບຸນເປັນທີ່ເພິ່ງຂອງສັດໃນໂລກນີ້ ແລະ ໂລກໜ້າ. ໃນໂລກນີ້ກໍເພິ່ງບຸນເດ້ ທີ່ເຮົາເກີດຂຶ້ນມານີ້ເພິ່ງບຸນເດ້. ເຫັນບໍ່ ມັນຈຶ່ງຕ່າງກັນ. ບາງຄົນກໍສຸກຮັ່ງມັ່ງມີ ບາງຄົນກໍງາມ ບາງຄົນກໍຂີ້ຮ້າຍ ບາງຄົນກໍອ້ວນ ຄົນກໍຈ່ອຍ ຄົນກໍຜອມ ເກີດຈາກເຫດປັດໄຈທັງນັ້ນເລີຍແຫຼະນີ້ນະ. ບາງຄົນຈ່ອຍໆ ກິນເທົ່າໃດກໍບໍ່ອ້ວນນຳໝູ່ ກິນເທື່ອລະກະບຸງກໍບໍ່ອ້ວນ ຄືມີແນວກິນຊ່ອຍນີ້. ມັນກໍເກີດຈາກກຳເຂົາເຈົ້າອີກເດ້ຫັ້ນນະ. ພວກນີ້ໃຫ້ທານແບບບໍ່ໄດ້ເຫຼື້ອມໃສປານໃດ ບໍ່ໄດ້ພໍໃຈປານໃດ ເຂົ້າໃຈບໍ່? ການໃຫ້ຫັ້ນນະ. ເພາະນັ້ນກິນຈັ່ງໃດກໍບໍ່ເຕັມບາດ. ພວກອ້ວນໆເດ້ຊະ ໃຫ້ທານ ໃຫ້ອັນນະ ໃຫ້ຍັດຢຽດໃຫ້ເລີຍແຫຼະ. ຫັ້ນ ມັນກໍເລີຍໄດ້ສ່ວນເກີນບາດນີ້. ກິນໜ້ອຍດຽວກໍບໍ່ໄດ້ກິນຫຼາຍເດ້ ຄົນອ້ວນນະ ມັນອ້ວນຂຶ້ນເດ້ ມັນມີເຫດປັດໄຈຂອງມັນກໍໄດ້. ຫັ້ນ ມັນເປັນຊັ້ນ. ບາງຄົນຄືເຕ້ຍຕາຍແທ້ ອອກຕອກ ມັນຕີເກັ່ງ ອັນພວກນັ້ນເຕ້ຍໆ ຈື່ໄວ້ເດີ ຜູ້ໃດເຕ້ຍໆ ຕີເກັ່ງຄືຊິຕາຍນີ້ ມັນເປັນກຳຕົວະ. ຕີເອົາຄັກໆ ຕີຮອດພະພຸດທະຮູບພຸ້ນ ວ່າຊັ້ນ ຕີໄປເບິດ. ນີ້ຄືບຸນເປັນທີ່ເພິ່ງຂອງສັດໃນໂລກນີ້ ແລະ ໂລກໜ້າ ມັນຕ່າງກັນ. ຢ່າວ່າແຕ່ຄົນເລີຍ ແມ້ແຕ່ພະກໍຍັງຕ່າງກັນ ອອກມາບວດແຕກຕ່າງກັນໄປ ເພາະດ້ວຍບຸນຂອງເຂົາທີ່ທຳ ມັນຊິຕ່າງກັນ. ບາງຄົນກໍມີ ບາງຄົນກໍຈົນ. ບາງຄົນເຮັດບໍ່ພໍມີກໍມີເດ້ ເພາະບຸນຂອງເຂົາທຳໄວ້ຫຼາຍແລ້ວເດ້. ບາງຄົນນະເຮັດຈົນຊິຕາຍ ເຂົາບໍ່ມີນຳໝູ່ ເພື່ອອາບໜ້າ ໄຄເຂົ້າອາບຫຼັງ ວ່າຊັ້ນ. ບາງຄົນກໍຂີ້ຮ້າຍ ບາງຄົນກໍງາມ. ບາງຄົນໄປເກີດໃນຕະກຸນເສດຖີ ແຕ່ເຮົາຂີ້ຮ້າຍ ໜ້າຕາຂີ້ຮ້າຍຂີ້ເລ ເພາະຕົວເອງສັ່ງສົມຄວາມໂກດໄວ້ຫຼາຍເດ້ ໂທສະຈະລິດ ແລ້ວກໍບໍ່ຮັກສາສິນດ້ວຍ ມັນກໍເລີຍບໍ່ງາມ. ບາງຄົນໄປເກີດໃນຕະກຸນທຸກຍາກ ແຕ່ເຮົາງາມ ຜິວພັນວັນນະດີ ມັນມີຢູ່ໃດ໋. ອາດຕະມາໄປເຫັນພໍ່ແມ່ບັກງາມໆ ລູກມາບັດຫົວຫຍອງໆ ເອົ້າ ມັນມາແຕ່ທາງໃດອັນນີ້ນະ? ມັນບໍ່ໄດ້ພໍ່ໄດ້ແມ່ເລີຍຫັ້ນນະ. ບາງຄົນພໍ່ແມ່ກໍປົກກະຕິ ລູກມາພັດດອນຄືຄວາຍດອນນີ້ກໍມີ ມັນກໍເປັນອີກເດ້ຫັ້ນນະ ມັນເປັນນັ້ນ. ບາງຄົນກໍ ບາງຄົນນະ ພໍ່ແມ່ຂີ້ຮ້າຍໆ ບັດລູກອອກມາບັດ ເອົ້າ ມັນແມ່ນລູກລາວຢູ່ບໍ່ວະ? ມັນຕ່າງກັນອີ່ຫຼີຫັ້ນນະ. ກໍເປັນຈັ່ງຊັ້ນ ມັນມີກຳພ່ວງກັນເດ້. ນີ້ຄືບຸນເປັນທີ່ເພິ່ງຂອງສັດ ໃນໂລກນີ້ ໃນໂລກໜ້າ. ໄດ້ທຳບຸນເພື່ອຫຍັງ? ນີ້ເພື່ອທີ່ເປັນທີ່ເພິ່ງຫັ້ນນະ ເຂົາເຈົ້າ ເພາະເຮົາເພິ່ງບຸນເດ້. ທຳໄວ້ເປັນທີ່ເພິ່ງ ເປັນສະບຽງ ສະບຽງໃນການເດີນທາງ ເດີນທາງແຕ່ລະພົບແຕ່ລະຊາດຫັ້ນນະ ມັນຕ້ອງອາໄສໃບບຸນທີ່ເຮົາທຳໄວ້ ເກີດຂຶ້ນມາມັນກໍບໍ່ເດືອດຮ້ອນ ສະບາຍຫັ້ນນະ. ຈັ່ງຊັ້ນ ບາງຄົນບໍ່ໄດ້ໃຫ້ທານ ຊວນໝູ່ໃຫ້ທານ ແຕ່ຕົວເອງບໍ່ໄດ້ໃຫ້ທານ ກໍໄດ້ກິນນຳໝູ່ຢູ່ ຕົວເອງຫາກບໍ່ມີຊັບ ພໍໄດ້ອາໄສໝູ່ ມ້າມແປພຸງຫັ້ນນະ ເຂົາເຈົ້າ. ບາງຄົນກະທຳບຸນບໍ່ຊວນໝູ່ ກະບໍ່ມີພັກພວກອີກບາດນີ້ ມັນກະເປັນຈັ່ງຊັ້ນ. ນີ້ຄືກຳ ແລະ ເຫດຂອງມັນທີ່ເຮົາທຳໄວ້ນະ ຈັ່ງຊັ້ນ. ບາງຄົນກະໃຫ້ ໃຫ້ໄປແລ້ວກະ ມັນກະບໍ່ໄດ້ມີຄວາມເຄົາລົບປານໃດຫັ້ນນະ ໃນການໃຫ້ນະ ເພິ່ນຈຶ່ງໃຫ້ສະມາທານສິນ ໃຫ້ກາບຫັ້ນນະ ນອບນ້ອມ. ໃຫ້ບໍ່ເຄົາລົບນີ້ ມີລູກກໍບໍ່ໄດ້ດັ່ງຕົວເດ້ ມີຜົວມີເມຍກໍບໍ່ໄດ້ດັ່ງໃຈ ມີຂ້າທາດບໍລິວານກໍບໍ່ໄດ້ຊື່ຕົງຕໍ່ເຮົາອີກ ເພາະຄວາມບໍ່ເຄົາລົບ. ແມ່ນຈັ່ງຊັ້ນ. ອັນນີ້ຂະບວນບຸນ ແລະ ຊິທຳໂດຍວິທີໃດ? ບັດສຸດທ້າຍ ນີ້ແຫຼະວິທີຈັ່ງຊີ້ແຫຼະ ເພາະວ່າພະເຈົ້າເພິ່ນວ່າ ການໃຫ້ ທານຄືການໃຫ້ ໃຫ້ສັດກໍໄດ້ ເຮົາໃຫ້ ເອົາໃຫ້ຫັ້ນນະ ເພາະທານະ ທານັງ ແປວ່າໃຫ້ ເອົາໃຫ້. ແຕ່ວ່າເຂດບຸນມັນຊິຕ່າງກັນ ໃຫ້ສັດເດຍລະສານນີ້ 100 ຄັ້ງ ທ່ຽວເອົາໃຫ້ ອານິສົງ ຫຼືປະໂຫຍດ ບໍ່ທໍ່ໃຫ້ຄົນເທື່ອດຽວເດ້. ນັ້ນ ເຫັນບໍ່ ມັນລື່ນກັນມາກມາຍເສຍເຫຼືອເກີນຫັ້ນນະ. ທີນີ້ໃຫ້ຄົນທຳມະດາເຮົານີ້ ບໍ່ມີສິນບໍ່ມີທຳ ເປັນ 100 ຄັ້ງ ອານິສົງພັດບໍ່ທໍ່ໃຫ້ຄົນຜູ້ມີສິນມີທຳພຽງເທື່ອດຽວເນາະ. ທີນີ້ໃຫ້ຄົນມີສິນມີທຳນີ້ເປັນ 100 ຄັ້ງ ອານິສົງກໍຍັງບໍ່ທໍ່ໃຫ້ຜູ້ຝຶກຕົນ ໃຫ້ພະລືສີສີໄພ ນັກບວດນອກສາສະໜາ ຍັງໄດ້ບຸນໄດ້ຫັ້ນນະ ອັນພວກພະລືສີຫັ້ນ. ເຮົາບໍ່ເຄີຍເຫັນດອກເນາະ ເຫັນແຕ່ຮູບ. ໄດ້ບຸນຫຼາຍ. ເພາະຫຍັງ? ເຂົາບໍ່ໄດ້ຂ້າສັດຕັດຊີວິດເດ້ ອັນພະລືສີຊຸມນັ້ນນະ ແຕ່ເຂົາກໍບໍ່ໄດ້ມີສິນຫຼາຍດອກ ສິນຫ້າຈະຄົບບໍ່ຄົບ ແລ້ວເຂົາເຈົ້າຢູ່ນຳປ່າຫັ້ນແຫຼະ ກິນເຜືອກກິນມັນ ແຕ່ບໍ່ຂ້າສັດຕັດຊີວິດ ບໍ່ບຽດບຽນໃຜອີກ. ມັນກໍເລີຍມີອານິສົງສູງຂຶ້ນ ມີປະໂຫຍດສູງຂຶ້ນ ເພາະເຂົາມີຄຸນນະທຳຂຶ້ນເດ້. ທີນີ້ໃຫ້ພະລືສີສີໄພເປັນ 100 ຄັ້ງ ອານິສົງພັດຍັງບໍ່ທໍ່ໃຫ້ນັກບວດໃນພຸດທະສາສະໜາພຽງຄັ້ງດຽວ. ທີນີ້ໃຫ້ພະສົງເຮົານີ້ ຜູ້ບໍ່ມີສິນມີທຳນີ້ນະ ເປັນ 100 ຄັ້ງ ເປັນຮ້ອຍ ໄດ້ນັບເປັນຮ້ອຍພຸ້ນ ກໍບໍ່ທໍ່ໃຫ້ພະຜູ້ເພິ່ນມີສິນມີທຳພຽງຄັ້ງດຽວ. ນັ້ນ ເພາະສະນັ້ນໃຫ້ເຮົາເຂົ້າໃຈເຫດປັດໄຈຂອງມັນ. ທີນີ້ໃຫ້ພະມີສິນມີທຳທຳມະດານີ້ນະ ເປັນປຸຖຸຊົນນີ້ນະ ເປັນ 100 ເທື່ອ ອານິສົງຫັ້ນ ປະໂຫຍດຫັ້ນ ບໍ່ທໍ່ໃຫ້ພະອະລິຍະເຈົ້າພຽງຄັ້ງດຽວ. ພະອະລິຍະເຈົ້າຂັ້ນຕົ້ນນະ ຊື່ຂອງພະອະລິຍະເຈົ້າຂັ້ນຕົ້ນເພິ່ນເອີ້ນວ່າ ໂສດາບັນ. ໂສດາບັນມາຈາກໂສຕາອາປະນະ ຜູ້ເຂົ້າເຖິງກະແສແຫ່ງພະນິບພານເປັນຄົນທຳອິດ ເປັນຄັ້ງແລກ. ເພິ່ນລະກິເລດໄດ້ສາມຢ່າງ ກິເລດອັນ ເຊິ່ງເພິ່ນເອີ້ນວ່າສັງໂຍດທີ່ຜູກມັດໃຈສັດໄວ້ໃຫ້ຕິດຢູ່ໃນການເກີດນີ້ ທັງເບິດມັນມີຢູ່ 10 ອັນພຸ້ນ. ມັນຄືເຊືອກຜູກໄວ້ນະ ພວກທີ່ເຮົານີ້ຖືກເຊືອກ 10 ອັນນີ້ນີ້ ຜູກໄວ້ ມີແຕ່ບັກໜັກໆເລີຍ. ແຕ່ອະລິຍະບຸກຄົນ ອະລິຍະສາວະໂກ ຜູ້ໄດ້ຍິນສຽງເອີ້ນສຽງກູຂອງພະສຳມາສຳພຸດທະເຈົ້າ ແລະກໍປະຕິບັດຕາມ ສາມາດທຳລາຍໄດ້ສາມຢ່າງ ປຽບເໝືອນໂສ້ທວນທີ່ຜູກເຮົາໄວ້ນະ ເພິ່ນຕັດອອກໄດ້ສາມໃນ 10 ຫັ້ນ. ໜຶ່ງ ສັກກາຍະທິດຖິ, ສອງ ວິຈິກິດສາ, ສາມ ສີລະພັດຕະປະລະມາດ. ສັກກາຍະທິດຖິຄືຄວາມເຫັນເປັນອັດຕາ ເປັນຕົວເປັນຕົນ. ພະອະລິຍະເຈົ້າເພິ່ນບໍ່ໄດ້ເຫັນຄືເຮົາ. ພວກເຮົາໄດ້ເຫັນໃນໂລກສາມັນຍາ ໂລກສົມມຸດ ມີແຕ່ຮູບໄຮ້ສັດທາ ສວມໜ້າກາກເຂົ້າໃສ່ກັນໄດ້ນີ້ ນັ່ງສົບຫຼາບຢູ່ນີ້ນະ. ເຮົາບໍ່ໄດ້ເຫັນແກ່ນແທ້ນະ. ຈິງໆແລ້ວແກ່ນແທ້ ແທ້ໆ ມັນກໍຄືທາດທຳມະຊາດຫັ້ນແຫຼະ. ມັນວ່າງເປົ່າຈາກຄວາມໝາຍແຫ່ງຄວາມເປັນສັດບຸກຄົນຫັ້ນນະ. ມັນເປັນພຽງທາດທຳມະຊາດນະ. ນີ້ຄືເພິ່ນເຫັນຈັ່ງຊີ້. ເພິ່ນເອີ້ນວ່າສັກກາຍະທິດຖິ ຄວາມເຫັນວ່າເປັນຕົວເປັນຕົນ ເປັນຄົນສັດ ອັນນັ້ນເຫັນໂດຍສົມມຸດ. ເພິ່ນລະໄດ້ຂາດເລີຍ ຄືເພິ່ນເຫັນແຈ້ງ. ແລະ ອັນທີສອງ ວິຈິກິດສາ ຄວາມສົງໄສໃນມັກຜົນນິບພານ ໃນຄຳສອນ ໃນພະພຸດ ພະທຳ ພະສົງ ບໍ່ມີເລີຍ ບໍ່ມີຄວາມກັງຂາເລີຍ ໃນພະລັດຕະນະໄຕນະ. ເຂົາຊິບໍ່ເຊື່ອຢ່າງອື່ນໄດ້ ເຊື່ອແຕ່ພະພຸດ ພະທຳ ພະສົງ ຈົບ. ມີລັດຕະນະໄຕເປັນທີ່ເພິ່ງ ບໍ່ມີທີ່ເພິ່ງອື່ນ. ຕໍ່ມາ ສີລະພັດຕະປະລະມາດ ຄວາມງົມງາຍ ຄວາມເຊື່ອແບບງົມງາຍ ແບບຕາບໍ່ເຫັນຫັ້ນນະ ບໍ່ມີໃນຈິດຂອງພະອະລິຍະເຈົ້າ ເຊື່ອເຫດປັດໄຈທັງນັ້ນເລີຍ. ນັ້ນຄືເພິ່ນລະສິ່ງພວກນີ້ໄດ້ເບິດກ້ຽງ ຄືປະເສີດແລ້ວ ເພິ່ນເປັນຜູ້ປະເສີດແລ້ວ. ຍັງວ່າອະລິຍະ ອະລິຍະແປວ່າປະເສີດ. ໃຫ້ຄົນທຳມະດາເຮົາ ພະມີສິນມີທຳເປັນຮ້ອຍຄັ້ງນະ ບໍ່ທໍ່ໃຫ້ເພິ່ນພຽງເທື່ອດຽວ. ທີນີ້ ພະອະລິຍະເຈົ້າມັນມີຢູ່ສີ່ຂັ້ນ. ຂັ້ນທີສອງ ສະກະທາຄາມີ ຄືເພິ່ນປະຕິບັດລະອຽດລົງໄປອີກ ເພິ່ນລະອັນສາມຢ່າງເບື້ອງຕົ້ນນີ້ໄດ້ແລ້ວ ກໍມາທຳລາຍອີກສອງຢ່າງ ປະຕິຄະ ກາມະລາຄະ ໃຫ້ອ່ອນລົງໄປ ໃຫ້ອ່ອນລົງໄປເລີຍ ແຕ່ວ່າບໍ່ເບິດ ຍັງມີ ແຕ່ມັນ ເວົ້າງ່າຍວ່າມັນສ່ຳພູເຂົາ ມັນຍັງສ່ຳຫົວໂພນນີ້ ມັນໜ້ອຍລົງແລ້ວວ່າຊັ້ນເຖາະໄປ ເພິ່ນເຊືອດເຊືອດລົງໄປ. ນີ້ແຫຼະໃຫ້ຜູ້ນີ້ໄດ້ບຸນຫຼາຍກວ່າໃຫ້ຜູ້ທຳອິດອີກ. ໃຫ້ພະໂສດາບັນ 100 ຄັ້ງ ບໍ່ທໍ່ໃຫ້ພະສະກະທາຄາມີພຽງຄັ້ງດຽວ. ເພິ່ນລະສັງໂຍດຕ່ຳໄດ້ເບົາບາງ. ທີນີ້ໃຫ້ພະສະກິທາຄາມີ 100 ຄັ້ງ ອານິສົງບໍ່ທໍ່ໃຫ້ພະອະນາຄາມີພຽງຄັ້ງດຽວ. ອະນາຄາມີແປວ່າຜູ້ບໍ່ກັບມາອີກແລ້ວ ເພິ່ນຊິບໍ່ກັບມາເກີດໃນໂລກມະນຸດອີກ. ພຸ້ນແຫຼະໄປເກີດຢູ່ສຸດທາວາດພົມ ອະວິຫາ ອັດຕະປາ ສຸທັດຖາ ສຸທັດສີ ອະການິດຖາ ເພິ່ນຊິໄປເກີດຢູ່ພຸ້ນ ຊິບໍ່ມີວັນຊິລົງມາເກີດໃນໂລກມະນຸດອີກ ແລ້ວກໍຊິດັບຂັນປະລິນິບພານຢູ່ພຸ້ນ. ອັນນີ້ອະນາຄາມີຄືເພິ່ນລະສັງໂຍດເບື້ອງຕ່ຳໄດ້ເບິດ ເພິ່ນເອີ້ນວ່າໂອຣຳພະກິຍະສັງໂຍດ ເບື້ອງຕ່ຳ ໂສ້ທີ່ຜູກສັດໄວ້ນີ້ເບື້ອງຕ່ຳຫ້າຢ່າງລະໄດ້ຂາດລອຍເລີຍ ແຕ່ເພິ່ນຍັງມາຕິດຢູ່ຂ້າງບົນ ຂ້າງບົນອີກຫ້າ ຢູ່ໃນໃສ ໃນຮູປາຄະ ຄືຮູປະຊານ ອະຮູປາຄະ ຄືອະຮູປະຊານ ແລ້ວກະໄອ້ມານະ ອຸດທະຈະ ມານະຄືຄວາມຖືຕົນ ຖືຕົນໃນທີ່ນີ້ບໍ່ແມ່ນຄືທີ່ຄືເຮົາຫັ້ນນະ ຄືເພິ່ນຍັງສຳຄັນເພິ່ນຢູ່ຫັ້ນນະ ເພິ່ນມັນສູງສຸດແລ້ວ ຍັງເໜືອຄົນອື່ນແລ້ວຫັ້ນນະ ບໍ່ດ້ອຍໜ້າໃຜແລ້ວຈັ່ງຊີ້ນະ. ອຸດທະຈະຄືຄວາມຟຸ້ງໃນອາລົມນິດ ແຄ່ນັ້ນແຫຼະ ພໍຮູ້ສຶກໄດ້ ແລ້ວກໍອະວິຊຊາຍັງມີຢູ່ ຄືບໍ່ສາມາດຕັດພົບຊາດໃຫ້ເບິດໄດ້ ກໍແຄ່ນັ້ນ ເພິ່ນກໍສະເຫວີຍສຸກເພິ່ນຢູ່ພຸ້ນ ບໍ່ມີຄວາມທຸກ. ນີ້ໃຫ້ອະນາຄາມີນີ້ໄດ້ຫຼາຍກວ່າຊຸມນີ້ອີກ. ທີນີ້ໃຫ້ພະອະນາຄາມີນີ້ 100 ຄັ້ງ ອານິສົງຍັງບໍ່ທໍ່ໃຫ້ພະອະລະຫັນພຽງຄັ້ງດຽວ. ອະລະຫັນຄືຜູ້ບໍ່ມີກິເລດ. ຄຳວ່າອະລະຫັນຫັ້ນນະ ບໍ່ແມ່ນອີ່ຫຍັງໃດ ບໍ່ມີກິເລດວ່າຊັ້ນເຖາະໄປ. ກິເລດຄືຫຍັງລະ? ຄືສິ່ງທີ່ທຳໃຫ້ເສົ້າໝອງ ຈິດເສົ້າໝອງ. ໂດຍຄຳໜຶ່ງເພິ່ນເອີ້ນວ່າອາສະວະ. ອາສະວະ ແປວ່າ ອາ ແປວ່າທົ່ວ ສະວະ ເຄື່ອງໝັກດອງຢູ່ໃນຈິດນີ້ນະ ເຂົາເຈົ້າວ່າເຮັດໃຫ້ຈິດເສົ້າໝອງ. ຢ່າງເຊັ່ນ ຄວາມໂລບກໍເປັນກິເລດ, ຄວາມໂກດກໍເປັນກິເລດ, ຄວາມຫຼົງກໍເປັນກິເລດ ຫຼືວ່າໂລພະ ໂທສະ ໂມຫະ. ເພິ່ນບໍ່ມີ ເພິ່ນແຈ່ມແຈ້ງແລ້ວ ບໍ່ຮ້າຍໃຜແລ້ວ. ແມ່ນຄ້ອນຕອກຫົວເພິ່ນກໍຍັງບໍ່ຮ້າຍ ຄືພະສາລີບຸດໄປບິນທະບາດ ພວກຂີ້ເມົາຖຽງກັນໂຈເຈໂຈເຈຢູ່. ໝໍໜຶ່ງເພິ່ນວ່າຢ່າປາກດັງຫຼາຍ ພະອະລະຫັນມາແລ້ວເພິ່ນບໍ່ໄດ້ມັກຄືເຮົາໄດ໋ນີ້ ວ່າຊັ້ນ. ມາ ໝໍໜຶ່ງມັນເມົາແຮງເວີຍ ຫູມັນອຶ ອະລະຫັນອະລະຫອຍມາແຕ່ໃສ ເບິ່ງ ກູຊິລອງເບິ່ງຂອງມັນກ່ອນ ວ່າຊັ້ນ. ແມ່ນຄ້ອນຟາດເລີຍ ຟາດກາງຫຼັງພະສາລີບຸດ ລາວຮອດບໍ່ຫຼຽວມາເບິ່ງເພິ່ນ ລາວກໍຍ່າງເສີຍ. ນັ້ນຄືອະລະຫັນ. ຄັນແມ່ນອໍລະມຸນຄືເຮົານີ້ ບາ ມຶງຊິເຫັນດາວຢູ່ດອກ ແມ່ນບໍ່? ແຕ່ຄືເພິ່ນບໍ່ມີກິເລດ ເພິ່ນບໍ່ຮ້າຍບໍ່ໂກດແລ້ວຫັ້ນນະ ມີແຕ່ຄວາມເມດຕາ. ທີນີ້ໃຫ້ພະອະລະຫັນຫັ້ນນະ ເປັນ 100 ຄັ້ງ ອານິສົງຍັງບໍ່ເທົ່າໃຫ້ພະປັດເຈກະພຸດທະເຈົ້າພຽງຄັ້ງດຽວເດ້. ປັດເຈກ ປັດເຈກ ພວກເຮົາບໍ່ຮູ້ດອກ ເວົ້າກໍໄດ້ ແຕ່ຫາກເວົ້າໃຫ້ຟັງ ເພາະເປັນອຸປະນິໄສ. ພະປັດເຈກມັນຊິເກີດຂຶ້ນໃນຊ່ວງທີ່ໂລກຂອງເຮົານີ້ວ່າງຈາກພຸດທະສາສະໜາ ບໍ່ມີພະພຸດທະເຈົ້າມາຕັດສະຮູ້. ພະປັດເຈກເພິ່ນເກີດຂຶ້ນ ຕັດສະຮູ້ເອງ ແຕ່ເພິ່ນບໍ່ໄດ້ຕັ້ງສາສະໜາ ຄືພະພຸດທະເຈົ້າຂອງເຮົານີ້. ທີນີ້ໃຫ້ແກ່ພະປັດເຈກະພຸດທະເຈົ້າເປັນ 100 ຄັ້ງ ອານິສົງພັດບໍ່ທໍ່ໃຫ້ພະສຳມາສຳພຸດທະເຈົ້າພຽງຄັ້ງດຽວ. ພະອະລະຫັນຕະສຳມາສຳພຸດທະເຈົ້າໃຫ້ເທື່ອດຽວເທົ່ານັ້ນ ເໜືອໝູ່ເບິດເດ. ສຸດທ້າຍເດ້ບັດນີ້ ໃຫ້ພະພຸດທະເຈົ້າ ເພິ່ນວ່າມັນຍັງບໍ່ປະເສີດທໍ່ໃຫ້ສົງສາວົກຂອງພະຜູ້ມີພະພາກເຈົ້າ ໂດຍມີພະພຸດທະເຈົ້າເປັນປະທານ ໄດ້ບຸນຫຼາຍ. ທີນີ້ພວກເຮົາເດ້ຊະ ເຮົາກໍບໍ່ມີເນາະ ບໍ່ຮູ້ຊ້ຳ ເຮົາກໍບໍ່ມີຍານດັ່ງຮູ້ວ່າໃຜເປັນອະລິຍະເຈົ້າອີ່ຫຍັງກໍຢ່າ ໃຫ້ຜູ້ຝຶກຕົນ ເພື່ອຊິອອກຈາກໂລພະ ໂທສະ ໂມຫະ ມັນກໍເປັນບຸນແຫຼະ ເປັນເນື້ອນາບຸນທີ່ດີແຫຼະ ຄືຝຶກຫັ້ນນະ. ເຮົາຍັງມີກິເລດຢູ່ ແຕ່ເຮົາກໍຝຶກຊິທຳລາຍມັນ ຈັ່ງຊີ້ນະ. ໃຫ້ຜູ້ຝຶກຕົນຫັ້ນນະ. ອັນນີ້ຄືຂະບວນການຂອງບຸນ. ບຸນຄືຫຍັງ ເປັນຫຍັງຈຶ່ງຕ້ອງທຳບຸນ ທຳບຸນເພື່ອຫຍັງ ຈະທຳບຸນໂດຍວິທີໃດ. ທີນີ້